ສານປະຊາຊົນແຂວງຜົ້ງສາລີສຳເລັດກອງປະຊຸມໃຫຍ່ຄັ້ງທີ 3. ກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍພັກສານປະຊາຊົນແຂວງຜົ້ງສາລີຄັ້ງທີ 3 ໄດ້ດຳເນີນຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງວັນທີ 16 ພຶດສະພາ 2025 ນີ້ ທີ່ຫ້ອງປະຊຸມສານປະຊາຊົນແຂວງ ໂດຍການເປັນປະທານ ແລະ ກ່າວເປີດຂອງສະຫາຍ ອິກ ເພັງສະໝຸດ ເລຂາໜ່ວຍພັກ, ຮັກສາການປະທານສານປະຊາຊົນແຂວງຜົ້ງສາລີ, ໂດຍການເປັນກຽດເຂົ້າຮ່ວມເປັນປະທານຂອງສະຫາຍ ໄຊນະຄອນ ອິນທະວົງ ຮອງເລຂາພັກແຂວງ, ຮອງເຈົ້າແຂວງຜົ້ງສາລີ, ມີສະຫາຍ ພູເງິນ ສີຫາບຸດ ຮອງເລຂາໜ່ວຍພັກ, ຮອງປະທານສານປະຊາຊົນແຂວງ, ເຂົ້າຮ່ວມມີບັນດາສະຫາຍ ຄະນະໜ່ວຍພັກ, ອະນຸກຳມະການ, ບຸກຄະລາກອນຂັ້ນແຂວງ, ສະພາປະຊາຊົນແຂວງ, ໜ່ວຍພັກອ້ອມຂ້າງ, ພ້ອມສະມາຊິກພັກສົມບູນ ແລະ ສຳຮອງຂອງໜ່ວຍພັກດັ່ງກ່າວ. ໃນກອງປະຊຸມ ສະຫາຍ ອິກ ເພັງສະໝຸດ ເລຂາໜ່ວຍພັກ, ຮັກສາການປະທານສານປະຊາຊົນແຂວງຜົ້ງສາລີ ໄດ້ຂຶ້ນກ່າວເປີດກອງປະຊຸມ ແລະ ຜ່ານຮ່າງບົດລາຍງານການເມືອງຂອງໜ່ວຍພັກ ໃນໄລຍະ 5 ປີ 2021 ຫາ 2025 ຜ່ານມາ, ຊຶ່ງປັດຈຸບັນໜ່ວຍພັກມີຄະນະພັກສາມສະຫາຍ, ມີສະມາຊິກພັກທັງໝົດ 22 ສະຫາຍ, ຍິງແປດສະຫາຍ. ຄະນະໜ່ວຍພັກໄດ້ຖືເອົາການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນ ໂດຍການເຊື່ອມຊຶມແນວທາງ, ນະໂຍບາຍ, ກົດລະບຽບຂອງພັກ ແລະ ກົດໝາຍຂອງລັດ, ປັບປຸງກໍ່ສ້າງໜ່ວຍພັກໃຫ້ປອດໃສເຂັ້ມແຂງ ແລະ ໜັກແໜ້ນ ທາງດ້ານການເມືອງແນວຄິດ, ການຈັດຕັ້ງ ແລະ ແບບແຜນວິທີເຮັດວຽກ, ຂະຫຍາຍສະມາຊິກພັກໄດ້ຫ້າສະຫາຍ, ຍິງສອງສະຫາຍ, ສາມາດຮັກສາໄດ້ໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ 4 ປີຊ້ອນ, ແຕ່ປີ 2020 ຫາ 2025, ປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານເປັນເຈົ້າການ, ຍົກສູງຄວາມຮັບຮູ້, ຄວາມສາມາດຂອງພະນັກງານສະມາຊິກພັກທາງດ້ານທິດສະດີການເມືອງ ແລະ ວິຊາສະເພາະ, ນຳພາອົງການຈັດຕັ້ງມະຫາຊົນເຄື່ອນໄຫວຢ່າງເປັນປົກກະຕິ, ນຳພາການປ້ອງກັນພາຍໃນພັກ ແລະ ປ້ອງກັນສຳນັກງານມີຄວາມສະຫງົບດີ, ນຳພາການຈັດຕັ້ງປະຕິບັດວຽກງານວິຊາສະເພາະຂອງບັນດາຄະນະສານຫົກຄະນະ, ຮັບສຳນວນຄະດີມາຄົ້ນຄວ້າລວມທັງໝົດ 606 ເລື່ອງ, ຄົ້ນຄວ້າ ແລະ ຕັດສິນເປັນຂັ້ນຕົ້ນ ແລະ ຂັ້ນອຸທອນມີ 594 ເລື່ອງ, ຍັງຄ້າງ 17 ເລື່ອງ, ຈັດຕັ້ງປະຕິບັດວາລະແຫ່ງຊາດຢ່າງເປັນທາງການ, ລົງກໍ່ສ້າງຮາກຖານການເມືອງຕາມສາຍຕັ້ງ ແລະ ຕາມທິດສາມສ້າງ, ພົວພັນຮ່ວມມືກັບຕ່າງປະເທດຕາມແນວທາງຂອງພັກ, ພ້ອມທັງຜ່ານທິດທາງລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນ 5 ປີຕໍ່ໜ້າ 2026 ຫາ 2030. ພ້ອມນີ້ຄະນະພັກຊຸດເກົ່າໄດ້ຜ່ານບົດສຳຫຼວດການນຳພາລວມ ແລະ ຜູ້ແທນທີ່ເຂົ້າຮ່ວມ ໄດ້ປະກອບຄຳຄິດຄຳເຫັນ ແລະ ພ້ອມກັນຮັບຮອງເອົາບົດລາຍງານ ແລະ ບົດສຳຫຼວດການນຳພາລວມ. ຈາກນັ້ນ, ຄະນະພັກຊຸດເກົ່າໄດ້ຂຶ້ນກ່າວລາໜ້າທີ່ ພ້ອມທັງດຳເນີນການປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ຊຶ່ງມີຜູ້ສະໝັກຫ້າສະຫາຍ, ຍິງໜຶ່ງສະຫາຍ, ໂດຍເປັນເອກະພາບກັນຄັດເລືອກເອົາສະຫາຍ ອິກ ເພັງສະໝຸດ ເປັນເລຂາໜ່ວຍພັກ, ສະຫາຍ ຄຳເລີດ ອຸນນະຄຳ ເປັນຮອງເລຂາ, ສະຫາຍ ບຸນປັນ ເພັດສະໝອນ ເປັນກຳມະການໜ່ວຍພັກ ທັງເປັນປະທານກວດກາໜ່ວຍພັກ ແລະ ສະຫາຍ ນາງ ຈັນສະໄໝ ນະຄອນສຸກ ເປັນຮອງປະທານກວດກາພັກ, ພ້ອມທັງຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງໄປເຂົ້າຮ່ວມກອງປະຊຸມອົງຄະນະພັກແຂວງ. ໂອກາດນີ້ທີ່ປະຊຸມຍັງໄດ້ຮັບຟັງການໂອ້ລົມຊີ້ນຳຂອງສະຫາຍ ໄຊນະຄອນ ອິນທະວົງ ຮອງເລຂາພັກແຂວງ, ຮອງເຈົ້າແຂວງຜົ້ງສາລີ, ຊຶ່ງສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະພັກ, ສະມາຊິກພັກ ພາຍໃນໜ່ວຍຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານ, ລັດຖະກອນເປັນປົກກະຕິ, ປັບປຸງບຸກຄະລາກອນ, ປັບປຸງອົງການຈັດຕັ້ງໃຫ້ເຄື່ອນໄຫວຕາມພາລະບົດບາດ, ແບ່ງໜ້າທີ່ໃຫ້ຄະນະໜ່ວຍພັກຢ່າງຈະແຈ້ງ, ປະສານສົມທົບກັບສາຍຕັ້ງສາຍຂວາງໃຫ້ກົມກຽວກວ່າເກົ່າ, ເພື່ອພັດທະນາວຽກງານສານປະຊາຊົນແຂວງກ້າວຂຶ້ນຢ່າງຕໍ່ເນື່ອງ.